ແຂວງວຽງຈັນຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ ພາຍໃຕ້ຄຳຂວັນ ດື່ມຢ່າງມີສະຕິ ເມົາບໍ່ຂັບ. ວັນທີ 30 ເມສາ 2026 ແຂວງວຽງຈັນໄດ້ຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ ພາຍໃຕ້ຄຳຂວັນ ດື່ມຢ່າງມີສະຕິ ເມົາບໍ່ຂັບ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ສີວຽງໄຊ ອໍລະບູນ ຮອງປະທານຄະນະກຳມະການປົກຄອງແຂວງວຽງຈັນ, ທ່ານ ຄຳມອນ ສີສອນສັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາພາກສ່ວນກ່ຽວຂ້ອງເຂົ້າຮ່ວມ. ພິທີໄດ້ເລີ່ມຕົ້ນຂຶ້ນດ້ວຍການຍ່າງເພື່ອສຸຂະພາບ ແຕ່ຫ້ອງວ່າການແຂວງໄປຫາທາງສາຍເອ ແລະ ກັບຄືນມາຫາຫ້ອງວ່າການແຂວງ. ຫຼັງຈາກນັ້ນ, ທ່ານ ຄຳມອນ ສີສອນສັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ມີຄຳເຫັນຕໍ່ພິທີວ່າ, ງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງປະຈຳປີ 2026 ຈັດຂຶ້ນພາຍໃຕ້ຄຳຂວັນ ດື່ມຢ່າງມີສະຕິ ເມົາບໍ່ຂັບ, ຊຶ່ງຈຸດປະສົງເພື່ອຈັດຕັ້ງຜັນຂະຫຍາຍຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງໃນໄລຍະປີ 2021 ຫາ 2030 ເພື່ອເຮັດໃຫ້ອັດຕາຜູ້ບາດເຈັບສາຫັດ ແລະ ເສຍຊີວິດຫຼຸດລົງ 50 ສ່ວນຮ້ອຍໃນປີ 2030 ເປັນການກະຕຸກຊຸກຍູ້ໃຫ້ທຸກພາກສ່ວນມີສ່ວນຮ່ວມໃນການປ້ອງກັນ, ແກ້ໄຂວຽກງານຄວາມປອດໄພຕາມທາງຫຼວງ, ໃຫ້ຜູ້ຂັບຂີ່ມີສະຕິຕື່ນຕົວ, ເອົາໃຈໃສ່ຈັດຕັ້ງປະຕິບັດກົດລະບຽບຈະລາຈອນທາງບົກ, ຂັບຂີ່ລົດໃຫ້ມີຄວາມປອດໄພ, ເປັນລະບຽບຮຽບຮ້ອຍ, ຫຼຸດຜ່ອນອຸບັດຕິເຫດຕາມທາງຫຼວງ, ປູກຈິດສຳນຶກໃຫ້ທົ່ວສັງຄົມຮັບຮູ້ວ່າ ຄວາມປອດໄພເລີ່ມຕົ້ນທີ່ຕົວເຮົາເອງ, ປ່ຽນພຶດຕິກຳໃຫ້ການເມົາບໍ່ຂັບ ກາຍເປັນວັດທະນະທຳໃໝ່ໃນການໃຊ້ລົດໃຊ້ຖະໜົນ, ຫຼຸດຜ່ອນອຸບັດຕິເຫດ ເພື່ອໃຫ້ຄອບຄົວໄດ້ຢູ່ຮ່ວມກັນຢ່າງມີຄວາມສຸກ ແລະ ບໍ່ມີໃຜສູນເສຍຄົນຮັກຍ້ອນຄວາມປະໝາດ. ສຳລັບແຂວງວຽງຈັນໃນປີ 2025 ຜ່ານມາ, ມີການເກີດອຸບັດຕິເຫດລວມ 745 ຄັ້ງ, ຈຳນວນຄົນເກີດອຸບັດຕິເຫດ 1,062 ຄົນ, ໃນນັ້ນມີຜູ້ບາດເຈັບເລັກນ້ອຍ 574 ຄົນ, ເຈັບສົມຄວນ 334 ຄົນ, ເຈັບສາຫັດ 85 ຄົນ ແລະ ມີຜູ້ເສຍຊີວິດ 69 ຄົນ. ທ່ານປະລິນຍາເອກ ສີວຽງໄຊ ອໍລະບູນ ໄດ້ຮຽກຮ້ອງມາຍັງທຸກພາກສ່ວນ, ທຸກຂະແໜງການ ແລະ ທົ່ວສັງຄົມ ຈົ່ງໄດ້ພ້ອມກັນຮ່ວມແຮງຮ່ວມໃຈປະຕິບັດກົດຈະລາຈອນຢ່າງເຂັ້ມງວດ ແລະ ໂຄສະນາປູກຈິດສຳນຶກກ່ຽວກັບວຽກງານຄວາມປອດໄພທາງຫຼວງຂັ້ນແຂວງໃຫ້ທົ່ວສັງຄົມຮັບຮູ້ ເພື່ອຈຳກັດຫຼຸດຜ່ອນອຸບັດຕິເຫດທາງຫຼວງ, ເພື່ອປ້ອງກັນຊີວິດຊັບສິນຂອງປະຊາຊົນຂອງຊາດ, ກໍຄືປົກປ້ອງສຸຂະພາບ ແລະ ສະຫວັດດີການສັງຄົມ. ໃນຕອນທ້າຍຍັງໄດ້ມີການຊົມການສະແດງສິລະປະ ແລະ ລະຄອນກ່ຽວກັບຄວາມປອດໄພທາງຫຼວງຕື່ມອີກ.